ສະໂມສອນ WIG ນາຄາ ໄດ້ເປີດໂອກາດໃຫ້ນ້ອງໆເຍົາວະຊົນນັກກິລາບານເຕະ ຜູ້ທີ່ມີພອນສະຫວັນທຸກຄົນໃນຮຸ່ນອາຍຸ 9 ຫາ 13 ປີ ສາມາດເຂົ້າຮ່ວມຄັດເລືອກເປັນຕົວແທນສະໂມສອນ ໄປແຂ່ງຂັນຢູ່ທີ່ປະເທດແອັດສະປາຍ ແລະ ປະເທດປອກຕຸຍການ. ປັດຈຸບັນສະໂມສອນ WIG ນາຄາ ພວມນຳພານັກກິລາເຍົາວະຊົນຮຸ່ນອາຍຸບໍ່ເກີນ 11 ປີ ແລະ 13 ປີຂອງສະໂມສອນເລັ່ງຝຶກຊ້ອມ ເພື່ອກຽມຄວາມພ້ອມໃນການເດີນທາງເຂົ້າຮ່ວມການແຂ່ງຂັນລາຍການໃຫຍ່ຢູ່ປະເທດແອັດສະປາຍ ຫຼື ສະເປນ ສອງລາຍການໃຫຍ່ ແລະ ປະເທດປອກຕຸຍການ ໃນລະຫວ່າງເດືອນພຶດສະພາ ຫາເດືອນກໍລະກົດ 2025 ທີ່ຈະມາເຖິງນີ້, ໂດຍສະເພາະລາຍການທາທີ່ເມືອງບາເຊໂລນາ ປະເທດສະເປນ. ທາງສະໂມສອນຈະໄດ້ສົ່ງທີມນັກກິລາຮຸ່ນອາຍຸບໍ່ເກີນ 11 ປີ ເຂົ້າຮ່ວມເປັນຄັ້ງທີສອງ ຫຼັງຈາກເຂົ້າຮ່ວມຄັ້ງທຳອິດໃນປີ 2024 ຜ່ານມາ ຢູ່ໃນອັນດັບທີ 22 ຈາກສະໂມສອນເຂົ້າຮ່ວມທັງໝົດ 50 ສະໂມສອນ ໃນ 12 ຊາດ ແລະ ປີນີ້ຈະຈັດໃນລະຫວ່າງວັນທີ 1 ຫາ 5 ເດືອນພຶດສະພາ 2025. ສ່ວນອີກສອງລາຍການຄື ລາຍການແຂ່ງຂັນ ມາດິສຄັບ ປະເທດສະເປນ ຈັດລະຫວ່າງວັນທີ 16 ຫາ 26 ມິຖຸນາ ສົ່ງເຂົ້າຮ່ວມສອງຮຸ່ນຄື U11 ແລະ U13 ແລະ ລາຍການ ໄອເບີຄລັບ ທີ່ປະເທດປອກຕຸຍການ ແມ່ນຈະສົ່ງ U13 ເຂົ້າຮ່ວມ ຈະຈັດຂຶ້ນລະຫວ່າງຕົ້ນເດືອນກໍລະກົດທີ່ຈະມາເຖິງນີ້. ເຮົາມາເວົ້າເລື່ອງຄວາມພ້ອມທີ່ວ່າຕຽມໄປແຂ່ງຂັນຢູ່ທີ່ປະເທດສະເປນນີ້ ໃນມໍ່ໆນີ້ເນາະ, ແຕ່ວ່າເຮົາກໍມີການເລີ່ມຝຶກຊ້ອມແຫຼະ, ຝຶກຊ້ອມມາແຕ່ຕົ້ນປີພຸ້ນແຫຼະ, ແຕ່ຊ່ວງເດືອນ 3 ນີ້ເຮົາເລີ່ມມີການເຂົ້າສູນເນາະ, ຊ້ອມເຊົ້າແລງ, ຖືວ່າຕຽມຄວາມພ້ອມກໍຖືວ່າໄດ້ໃນລະດັບໜຶ່ງ ຫຼືວ່າໃນ 60-70 ເປີເຊັນເນາະ, ເພື່ອຕຽມຄວາມພ້ອມນີ້ໄປແຂ່ງຢູ່ລາຍການທານີ້, ເພາະວ່າເຮົາກໍໄດ້ຕຽມຄວາມພ້ອມແບບວ່າເຕັມທີ່ແຫຼະ ເພາະວ່າເຮົາໄດ້ປະສົບການຈາກປີທີ່ແລ້ວນີ້. ກະຄິດວ່າປີນີ້ເນາະ ເຮົາຊິພະຍາຍາມເຮັດໃຫ້ມັນດີຂຶ້ນ ເພາະວ່າປີທີ່ແລ້ວເຮົາກໍເຫັນແລ້ວເນາະວ່າ ສັກກະຍະພາບຂອງນັກເຕະຢູໂຣບ ບໍ່ວ່າຈະເປັນລຸ້ນໃຫຍ່ ແລ້ວກະທັງລຸ້ນນ້ອຍທີ່ເຮົາໄປແຂ່ງເນາະ ຖືວ່າແຂງແກ່ງຫຼາຍ. ເຮົາຕ້ອງໄດ້ຝຶກຊ້ອມຢ່າງໜັກເນາະ ແລ້ວກະເອົາບົດຮຽນຈາກປີທີ່ແລ້ວມານຳໃຊ້ໃນປີນີ້. ແຕ່ວ່າເຮົາກໍບໍ່ໄດ້ປະໝາດເລື່ອງຄູ່ຕໍ່ສູ້ ແຕ່ວ່າສັກກະຍະພາບຂອງທີມລະດັບຢູໂຣບເນາະ ແຕ່ເຮົາກໍໝັ້ນໃຈວ່າປີນີ້ເຮົາກໍຊິໄປພະຍາຍາມເຮັດຜົນງານໃຫ້ດີທີ່ສຸດ ຫຼືວ່າຢ່າງຕ່ຳນີ້ຕ້ອງແມ່ນຮອບແປດທີມ ຫຼື ສີ່ທີມເນາະ. ກໍຢາກໃຫ້ແຟນໆເນາະ ແຟນບ້ານແຫຼະ ໃຫ້ຊົມກຳລັງໃຈ ໃຫ້ຊົມໃຫ້ເຊຍເນາະ ໃຫ້ຕິດຕາມທາງນ້ອງໆ WIG ເນາະ ບໍ່ວ່າຈະເປັນທາງເພຈສະໂມສອນເນາະ ຫຼືວ່າເປັນຊ່ອງທາງໃດກໍຕາມ ຫຼືວ່າມາເຊຍທີ່ຕິດຂອບສະໜາມ ອອກມາເບິ່ງການຝຶກຊ້ອມກໍໄດ້ເນາະ. ແມ່ນແລ້ວເຈົ້າ ຖືວ່າເປັນຕົວແທນແຫຼະ ທີມດຽວ ແລ້ວຄືວ່າເປັນຕົວແທນຂອງເອເຊຍອີກເນາະ ທີ່ວ່າຖືກເປັນກຽດຮັບເຊີນເນາະ ໄປໃນງານຄັ້ງນີ້ເຈົ້າ. ນອກຈາກນີ້, ທ່ານ ສອນວິໄລ ສີຫາວົງ ຫົວໜ້າຄູຝຶກ WIG ນາຄາ ຍັງໃຫ້ສຳພາດວ່າ ໄລຍະການກະກຽມສົ່ງນັກກິລາຈາກສະໂມສອນເຂົ້າຮ່ວມລາຍການຢູ່ຕ່າງປະເທດຄັ້ງນີ້ ໂດຍສະເພາະຢູ່ທະວີບເອີຣົບໃນປີ 2025 ທາງສະໂມສອນແມ່ນໄດ້ເປີດໂອກາດໃຫ້ນ້ອງໆເຍົາວະຊົນ ນັກກິລາບານເຕະໃນທົ່ວປະເທດ ຜູ້ທີ່ມີພອນສະຫວັນຕັ້ງແຕ່ອາຍຸ 9 ຫາ 13 ປີ ສາມາດເດີນທາງເຂົ້າຮ່ວມຄັດເລືອກເຂົ້າທີມສະໂມສອນ WIG ນາຄາ ໄດ້ຕັ້ງແຕ່ໄລຍະເດືອນມີນານີ້ຈົນໄປເຖິງໄລຍະກ່ອນເຂົ້າຮ່ວມການແຂ່ງຂັນ, ໂດຍສະຖານທີ່ແມ່ນຢູ່ເດີ່ນລານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແນ່ນອນວ່າຊ່ວງນີ້ສະໂມສອນເຮົານະກະເຟ້ນຫານັກກິລາພອນສະຫວັນ ເພາະວ່າປີນີ້ເຮົາມີລາຍການໃຫຍ່ສາມລາຍການ ຄື ໜຶ່ງ ປະເທດສະເປນນີ້ແມ່ນສອງຄັ້ງ, ຄັ້ງໜຶ່ງນີ້ແມ່ນບາເຊໂລນານະ, ຄັ້ງທີສອງແມ່ນເຣອັລມາດຣິດ ແລະ ຄັ້ງທີສາມຢູ່ທີ່ໂປຣຕຸເກດ. ແນ່ນອນເນາະ ຖ້າວ່າລູກທ່ານໃດທີ່ເກີດປີ 2012 ຫຼື 2013 2014 2015 ຫາກວ່າລູກທ່ານໃດທີ່ມີພອນສະຫວັນ ເຮົາຍິນດີພ້ອມຕ້ອນຮັບທ່ານມາເປັນຄອບຄົວ WIG ນາຄາ. ແນ່ນອນສະໂມສອນເຮົານັ້ນຈະພັດທະນາເນາະ ກ້າວຕໍ່ຍອດໃຫ້ແກ່ນ້ອງໆໄປສູ່ລະດັບທີມຊາດໃນອະນາຄົດເນາະ. ຊ່ວງນີ້ເຮົາຈະເປີດໄປເລື້ອຍໆເນາະ ຈົນຮອດມື້ທີ່ເຮົາກຳນົດ, ເຮົາຍັງບໍ່ຮູ້ວ່າເຮົາກຳນົດມື້ໃດ, ແຕ່ຂ້າພະເຈົ້າເຊື່ອວ່າພາຍໃນເດືອນນີ້ ເດືອນ 3 ນີ້ ເພາະວ່າຖ້າເບິດເດືອນນີ້ ເຮົາກໍຕ້ອງໄດ້ກຽມນັກກິລາໄປແຂ່ງຂັນ. ສະນັ້ນແລ້ວ ຂ້າພະເຈົ້າວ່າທີມງານສະໂມສອນເຮົາໃຫ້ໂອກາດທຸກໆຄົນພາຍໃນເດືອນ 3 ນີ້. ຫຼັງຈາກເບິດເດືອນ 3 ນີ້ ຮອດເດືອນ 4 ຈົນຮອດເດືອນ 7 ເດືອນ 8 ເຮົາກໍຕ້ອງກຽມທີມເພື່ອໄປແຂ່ງຂັນໃນລາຍການນັ້ນ. ຖ້າໃຜມີຄວາມສົນໃຈແມ່ນສາມາດມາໄດ້ເລີຍເນາະ, ພວກເຮົາຍິນດີຕ້ອນຮັບທຸກໆຄົນທີ່ເຂົ້າມາ. ຖ້າຄິດວ່ານັກເຕະຄົນໃດທີ່ເກັ່ງ ມີພອນສະຫວັນ ແນ່ນອນອະນາຄົດເຮົາເນາະ ສະໂມສອນເຮົາກໍຍັງຊິເຮັດຫຼາຍສິ່ງຫຼາຍຢ່າງ. ໃນທັງນີ້ທັງນັ້ນ ເຮົາກໍຕ້ອງໄດ້ເບິ່ງປະສິດທິພາບຂອງນັກກິລາ. ຖ້າຫາກວ່າລູກທ່ານເກັ່ງ ແນ່ນອນເຮົາກໍຕ້ອງ ເອົາມາເປັນສະໂມສອນຂອງເຮົາໃຫ້ໄດ້. ສຸດທ້າຍຂ້າພະເຈົ້າຕ້ອງຂອບໃຈຜູ້ສະໜັບສະໜູນເນາະ, ຂອບໃຈບໍລິສັດມາຍເວ ທີ່ເພິ່ນສົ່ງເສີມເລື່ອງຊຸດແຂ່ງຂັນໃຫ້ແກ່ນ້ອງໆສະໂມສອນຂອງເຮົາ ແລະ ຂອບໃຈຄະນະຊາວໜຸ່ມນະຄອນຫຼວງທີ່ເພິ່ນສະໜັບສະໜູນເງິນເປັນຈຳນວນ 10 ລ້ານກີບເນາະ, ຂອບໃຈເດີ່ນລ້ານຊ້າງສະເຕດຽມ ທີ່ເພິ່ນຊ່ວຍເຫຼືອເລື່ອງຊ້ອມບານໃຫ້ແກ່ນ້ອງໆໃນແຕ່ລະມື້ ແລະ ຂອບໃຈການນຳພາກລັດນະ ທີ່ເພິ່ນຊ່ວຍເຫຼືອເລື່ອງເອກະສານຫຼາຍສິ່ງຫຼາຍຢ່າງ ແລະ ຂອບໃຈແມ່ພອນຈິດເນາະ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດ ຜູ້ທີ່ເບິ່ງແຍງເລື່ອງອາຫານການກິນ. ສຸດທ້າຍຂ້າພະເຈົ້າບໍ່ຂອບໃຈບໍ່ໄດ້ ຄືປະທານສະໂມສອນ ທ່ານ ວຽງໄຊ ວິລິກຸນ ທີ່ເພິ່ນອຳນວຍຄວາມສະດວກທຸກສິ່ງທຸກຢ່າງ, ໂດຍສະເພາະປັດຈຸບັນນີ້ເພິ່ນກໍໄດ້ອຳນວຍຄວາມສະດວກເລື່ອງອາຫານການກິນ ທີ່ພັກໃຫ້ແກ່ນ້ອງໆ ເພາະວ່າເຮົາຈະກຽມທີມໄປສາມປະເທດນີ້ ເພິ່ນກໍເລີຍເຫັນຄວາມສຳຄັນເນາະ. ແລ້ວເຂົາກໍຕ້ອງຂອບໃຈເພິ່ນເຈົ້າ ຂອບໃຈ. ສ່ວນນັກກິລາໃນແຕ່ລະຮຸ່ນທີ່ຈະເປັນຕົວແທນສະໂມສອນ ກໍຄືຕົວແທນຂອງປະເທດລາວ ທີ່ຈະເດີນທາງເຂົ້າຮ່ວມການແຂ່ງຂັນແຕ່ລະຄົນ ແມ່ນມີຄວາມຫ້າວຫັນ ແລະ ມີຄວາມກະຕືລືລົ້ນໃນການຝຶກຊ້ອມ ແລະ ຕັ້ງໃຈຈະເຮັດຜົນງານໃຫ້ເຕັມທີ່, ໂດຍສະເພາະນ້ອງອະນຸສັກ ວິໄລກຸນ ນັກກິລາກອງໜ້າຮຸ່ນອາຍຸບໍ່ເກີນ 11 ປີ ທີ່ຈະພາທີມເຂົ້າຮ່ວມແຂ່ງຂັນລາຍການທາ ທີ່ເມືອງບາເຊໂລນາ ປະເທດສະເປນ ຄັ້ງທີ 2 ໄດ້ໃຫ້ສຳພາດວ່າ ໄປຄັ້ງນີ້ຈະເຮັດໃຫ້ສຸດຄວາມສາມາດ ເພື່ອສ້າງຜົນງານ ແລະ ນຳເອົາໄຊຊະນະມາສູ່ປະເທດລາວ. ສະບາຍດີ, ຫຼານຊື່ເບວ, ຊື່ແທ້ຊື່ອະນຸສັກ ວິໄລກຸນ, ມາຈາກໂຮງຮຽນອອສການານາຊາດ. ເຈົ້າ ປີນີ້ອາຍຸຈັກປີແລ້ວ? ປີນີ້ອາຍຸ 9 ປີ. 9 ປີ ແຕ່ເຮົາຫຼິ້ນໃນລຸ້ນອາຍຸຈັກປີ? ຫຼິ້ນໃນອາຍຸ 11 ປີ. ໂອ້ ຫຼິ້ນຕຳແໜ່ງໃດ? ຫຼິ້ນຕຳແໜ່ງກອງໜ້າ. ພວກຫຼານມີການຄວາມພ້ອມ, ສຸຂະພາບພ້ອມແລ້ວ, ຈິດໃຈກໍພ້ອມແລ້ວ, ແຕ່ວ່າຍັງບໍ່ຊ້ອມເຂົ້າກັນດີເທື່ອ. ພວກຫຼານກະຊ້ອມຈັນຫາສຸກ ແລ້ວກະເສົາອາທິດ. ຫວັງວ່າພວກຫຼານຈະສູ້ເຕັມທີ່ ເພື່ອເອົາແຊ້ມມາຝາກປະເທດລາວທຸກຄົນ. ຝາກຊົມຝາກເຊຍພວກຫຼານແດ່ເດີ. ລູກ WAG ນາຄາ ຊິໄປແຂ່ງຢູ່ປະເທດສະເປນ. ຝາກພໍ່ແມ່ຜູ້ປົກຄອງຕິດຕາມພວກຫຼານ ເປັນກຳລັງໃຈໃຫ້ພວກຫຼານ ແລະ ພວກຫຼານຫວັງວ່າພວກຫຼານຈະເອົາແຊ້ມກັບມາປະເທດລາວໃຫ້ໄດ້. ຂອບໃຈ. ສະບາຍດີ, ຊື່ເອກະລາດ ວິລິກຸນ, ຫຼິ້ນຢູ່ໃນຮຸ່ນອາຍຸບໍ່ເກີນ 13 ປີ, ຫຼິ້ນຕຳແໜ່ງກອງກາງ. ເຮົາກໍເລີ່ມມີການຝຶກຊ້ອມໜັກຂຶ້ນ ເພາະວ່າຕຽມຄວາມພ້ອມເພື່ອໃຫ້ພ້ອມທີ່ໄປແຂ່ງຂັນກັບຕ່າງປະເທດ, ຕ້ອງຊ້ອມຕັ້ງແຕ່ຈັນຫາອາທິດເລີຍແຫຼະ. ໄປແຂ່ງໃນປະເທດໂປຕຸເກດ. ເຈົ້າ ກໍເປັນລາຍການຮຸ່ນອາຍຸບໍ່ເກີນຈັກປີ? 13 ປີ. ໃນການຝຶກຊ້ອມຂອງເຮົາກໍ ທີມເຮົາກໍມີຄວາມພ້ອມ 100 ເປີເຊັນ. ແມ່ນໆ ເປັນຄັ້ງທຳອິດ ກໍຮູ້ສຶກດີໃຈ ແລະ ພູມໃຈທີ່ໄດ້ໄປຕ່າງປະເທດ. ກໍຝາກເຖິງກອງຊົມກອງເຊຍ ຝາກເຊຍພວກເຮົາໄປຈົນຮອດນັດສຸດທ້າຍນະ. ຂອບໃຈ. ໃນໄລຍະການກະກຽມທີມ ແລະ ຄັດເລືອກນັກກິລາເຂົ້າຮ່ວມແຂ່ງຂັນລາຍການໃຫຍ່ຄັ້ງນີ້ ກໍໄດ້ມີຫຼາຍພາກສ່ວນ ທັງພາກລັດ ແລະ ເອກະຊົນ ໃຫ້ການສະໜັບສະໜູນເປັນເງິນຊຸກຍູ້, ເຄື່ອງອຸປະກອນກິລາ ແລະ ໃຫ້ກຳລັງໃຈຫຼາຍພາກສ່ວນ. ໂດຍສະເພາະໃນວັນທີ 12 ມີນາ 2025 ຜ່ານມາ, ທາງບໍລິສັດມາຍເວ ກໍໄດ້ເດີນທາງມາມອບຊຸດໃຫ້ກັບນັກກິລາ ເພື່ອໃສ່ເຂົ້າຮ່ວມແຂ່ງຂັນໃນຄັ້ງນີ້ ທັງໝົດຈຳນວນ 40 ຊຸດ, ໂດຍຕາງໜ້າມອບຂອງທ່ານ ພຸດທະພອນ ສີວິໄລ ປະທານບໍລິສັດມາຍເວ ແລະ ຕາງໜ້າຮັບຂອງຄະນະຄູຝຶກ ພ້ອມດ້ວຍນັກກິລາສະໂມສອນ WIG ນາຄາ ເຂົ້າຮ່ວມຢູ່ສະໜາມກິລາລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ.